ກອງປະຊຸມໃຫຍ່ຄັ້ງທີ 2 ໜ່ວຍພັກບໍລິຫານດ່ານສາກົນຂົວມິດຕະພາບລາວ-ໄທ ແຫ່ງທີ 5 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 30 ເມສາ 2026 ຢູ່ທີ່ຫ້ອງປະຊຸມຂອງຕົນ, ພາຍໃຕ້ການເປັນປະທານຂອງສະຫາຍ ທະນານັດ ພິມມະສອນ ເລຂາໜ່ວຍພັກບໍລິຫານດ່ານສາກົນຂົວມິດຕະພາບລາວ-ໄທ ແຫ່ງທີ 5, ໃຫ້ກຽດເຂົ້າຮ່ວມຂອງສະຫາຍ ຄຳຫຼ້າ ຫຼວງແສງເພັດ ເລຂາຄະນະພັກຮາກຖານ ຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບລາວ-ໄທ ແຫ່ງທີ 5, ມີຄະນະຊຸກຍູ້ກອງປະຊຸມໃຫຍ່ຂັ້ນແຂວງ, ແຂກຖືກເຊີນ ພ້ອມດ້ວຍສະມາຊິກພັກພາຍໃນໜ່ວຍເຂົ້າຮ່ວມ. ກອງປະຊຸມໄດ້ຜ່ານຮ່າງລາຍງານການເມືອງທັງສອງພາກ, ບົດສຳຫຼວດການນຳພາຊີ້ນຳຂອງຄະນະເລຂາໜ່ວຍພັກໃນໄລຍະຜ່ານມາ, ເຊິ່ງຍົກໃຫ້ເຫັນຫຼາຍວຽກງານທີ່ພົ້ນເດັ່ນ, ຂໍ້ສະດວກ, ຂໍ້ຫຍຸ້ງຍາກ, ດ້ານດີດ້ານອ່ອນ ແລະ ບົດຮຽນທີ່ສາມາດຖອດຖອນໄດ້. ໜ່ວຍພັກບໍລິຫານດ່ານສາກົນຂົວມິດຕະພາບລາວ-ໄທ ແຫ່ງທີ 5 ມີສະມາຊິກພັກທັງໝົດ 15 ສະຫາຍ, ຍິງຫ້າສະຫາຍ. ຄະນະໜ່ວຍພັກໄດ້ຖືເອົາການອົບຮົມການເມືອງນຳພາແນວຄິດ ເປັນວຽກງານແຖວໜ້າຢ່າງຕໍ່ເນື່ອງ, ເຮັດໃຫ້ສະມາຊິກພັກພະນັກງານມີແນວຄິດຫຼັກໝັ້ນ, ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປະຕິບັດຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ບຸກຄົນຮັບຜິດຊອບ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ຂັ້ນລຸ່ມຂຶ້ນກັບຂັ້ນເທິງ, ຕົກລົງບັນຫາເປັນໝູ່ຄະນະ, ປະຕິບັດຕາມມະຕິ, ມີລະບອບສ່ອງແສງລາຍງານ 1 ເດືອນ, 3 ເດືອນ, 6 ເດືອນ, 9 ເດືອນ ແລະ 1 ປີ, ປະຕິບັດລະບອບການຕຳໜິຕິຊົມ ຊ່ວຍເຫຼືອກໍ່ສ້າງເຊິ່ງກັນແລະກັນ, ຍົກສູງປະສິດທິພາບການນຳພາຊີ້ນຳຂອງຄະນະພັກ, ຕິດແໜ້ນກັບການເພີ່ມທະວີຄວາມສາມັກຄີພາຍໃນພາຍນອກ, ເຮັດວຽກມີການສະຫຼຸບຖອດຖອນບົດຮຽນ ແລະ ລາຍງານຄະນະພັກຮາກຖານຢ່າງເປັນປົກກະຕິ. ຜ່ານການຕີລາຄາປະເມີນຜົນສະມາຊິກພັກໜ່ວຍພັກປະຈຳປີ, ເຫັນວ່າໜ່ວຍພັກ ແລະ ສະມາຊິກພັກຍັງຮັກສາມູນເຊື້ອໜ່ວຍພັກແຂງ 4 ປີຕິດຕໍ່ກັນ, ສະມາຊິກພັກແຂງກວມເອົາ 100 ສ່ວນຮ້ອຍ. ໃນແຕ່ລະປີ ສະມາຊິກພັກສົມບູນໄດ້ໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກເອົາຄະນະເລຂາໜ່ວຍຊຸດໃໝ່, ມີຜູ້ລົງສະໝັກຫ້າສະຫາຍ, ຍິງໜຶ່ງສະຫາຍ. ຈາກການທາບທາມສອງຮອບຜ່ານມາ, ເລືອກເອົາສາມສະຫາຍ. ຜົນການປ່ອນບັດເປັນເອກະສັນ ເລືອກເອົາສະຫາຍ ທະນານັດ ພິມມະສອນ ເປັນເລຂາໜ່ວຍພັກບໍລິຫານດ່ານສາກົນຂົວມິດຕະພາບລາວ-ໄທ ແຫ່ງທີ 5, ສະຫາຍ ອາດ ພົມມະສານ ເປັນຮອງເລຂາ, ສະຫາຍ ວັນນາ ພັນນຸລາດ ເປັນຜູ້ກົດການໜ່ວຍພັກ. ເພື່ອພ້ອມການສືບຕໍ່ນຳພາຊີ້ນຳທິດທາງແຜນການ 5 ປີໃນຕໍ່ໜ້າໃຫ້ມີຜົນສຳເລັດ.